ໂຕ ຫຼັງເກົ່າ ເປັນຈັ່ງໃດພີ່ນ້ອງ? ຫຼັງເກົ່າ ອັນນີ້ຫຼັງໃໝ່ ດູດີຂຶ້ນຫຼາຍພີ່ນ້ອງ ຍ້ອນບຸນຍ້ອນກຸສົນ. ໂອ້ ໂຕ ໂຕ ຮ້ອນແຮງ ໃຜຊິ ອາກາດແບບມື້ນີ້ແບບທັງຮ້ອນທັງແຫບ ເບິ່ງໄປພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ. ບ່າວນົງມາຫານ້ອງແດງ ນ້ອງແຕງ ເມື່ອກີ້ຫານ້ອງແດງ ມານີ້ຫານ້ອງແຕງ ສອງຜົວເມຍທີ່ຊື່ຄ້າຍໆກັນໄປພີ່ນ້ອງ. ພໍດີເອື້ອຍກັບອ້າຍເພິ່ນມາຮອດພໍດີພີ່ນ້ອງນະ ເພິ່ນກໍມາອັບເດດຫ້ອງນ້ຳນັ້ນແຫຼະເນາະ ແຕ່ບ່າວນົງມາອັບເດດ. ໂດຍ ສະບາຍດີ. ຕອນນີ້ກະກຳລັງ ເລີ່ມງານ ເລີ່ມງານເນາະ. ໂດຍ ປິດຮູ ໂດຍ ຮູຟິວ ເຮັດເປັນປ່ອງດຽວບໍ່ບັດນີ້? ໂດຍ ເຮັດສອງປ່ອງແລ້ວເປັນຫຍັງ? ມັນໄໝ້ໄວ ມັນໄໝ້ໄວ. ອໍ ອະໄລ ຂ້ອຍຄືຮູ້ ຂ້ອຍບໍ່ເຄີຍເຮັດເດ້ ຂ້ອຍຄືຮູ້. ແມ່ນມັນບໍ່? ແມ່ນ ຂ້ອຍບໍ່ເຄີຍເຮັດເດ້ ແຕ່ຂ້ອຍຄິດວ່າມັນໄໝ້ໄວ ມັນຊິເຮັດໃຫ້ໄໝ້. ເຕົານ້ອຍເຮັດສອງຮູ. ເຕົາໃຫຍ່ເຮັດສອງຮູໄດ້ບໍ່? ໂດຍ ມີເຕົານ້ອຍ ຮູດຽວກໍໄດ້ ຮູດຽວກໍໄດ້. ໂຕນັ້ນມັນພຽງແຕ່ໂຕມັນສຸມໄຟແລ້ວ ມັນເລິກໆໂພດ. ໂອ້ ທຳມະດາມັນຈົນຊິຮອດຄາວນີ້ພຸດນະ. ໂຕນີ້ມັນຕື້ນໂພດບໍ່ ຫຼືມັນເລິກໂພດ? ຕື້ນ. ໂອ້ ຕື້ນໂພດ. ທີ່ຈິງມັນຕ້ອງເຮັດໃຫ້ເລິກໆ. ໂດຍ ຕື້ນໂພດ. ຄັນເລິກນີ້ມັນດີຈັ່ງໃດ? ດີຈັ່ງໃດ ມັນສຸດວ່າໄຟກັນມັນດູດ. ໂອ້ ໄຟມັນດູດ ມີລົມເຂົ້າໄປນຳ. ໂດຍ ອັນນີ້ມັນຊິແບບນີ້ ແບບນີ້ມັນບໍ່ໄດ້ດອກ. ມັນອູດ ອັນນັ້ນລະເຮັດສອງຮູນະ. ໂອ້ ຍາວແລ້ວມື້ນີ້ບໍ່ທາງນີ້ ຕ້ອງຖາມຜູ້ຊຳນານການພິເສດໄປພຸ້ນເນາະ ຄືວ່າຈັ່ງຊັ້ນ ເພິ່ນເຮັດມາຫຼາຍປີ. ຂີ້ຖ່ານນີ້ຂາຍບໍ່? ຂີ້ຖ່ານນີ້ ຂ້ອຍບໍ່ຊື້ຖ່ານ ຂ້ອຍຢາກຊື້ຂີ້ມານີ້. ເອົາໂລດ ເອົາໂລດ. ໂຕ ເນາະ ແຖວບ້ານຄືເຫັນແຖວໃດນະ? ເຮືອນອ້າຍເກິ່ງນີ້ແຫຼະ ຊິໄປຂໍຂີ້ຖ່ານເພິ່ນ. ຊື້ຂີ້ຖ່ານ ເຮົາບໍ່ຊື້ຖ່ານ. ເອົາໂລດ ເອົາໂລດ. ພໍໄປເຮັດປຸຍ. ປາດໂຕ ໃຫ້ພີ່ນ້ອງ ເອົ້າ ມື້ນີ້ກໍມາອັບເດດເຮືອນເພິ່ນແດ່. ບໍ່ໄດ້ອັບເດດຫຍັງດອກ ອັບເດດບ້ານເພິ່ນນີ້ແຫຼະ. ເຮີ້ຍ ໃຫ້ພີ່ນ້ອງ ປາດໂຕ ຫຼັງເກົ່າ ເປັນຈັ່ງໃດພີ່ນ້ອງ? ຫຼັງເກົ່າ ອັນນີ້ຫຼັງໃໝ່ ດູດີຂຶ້ນຫຼາຍພີ່ນ້ອງ ຍ້ອນບຸນຍ້ອນກຸສົນເພິ່ນນີ້ແຫຼະ. ປາດໂຕ ຮ້ອນຫຼາຍພີ່ນ້ອງ ປາດໂຕ ພີ່ນ້ອງ. ນີ້ຫຼັງເກົ່າເພິ່ນເດີນີ້ ມາອັບເດດຊ່ອງບ່າວນົງໃບບຸນ. ອາກາດຮ້ອນແຮງຈົນແບບບ່າວນົງແຫ້ມເບິດຄວາມວ່າຮ້ອນ. ໂອ້ໂຕ ໂຕ ຮ້ອນແຮງ ໃຜຊິ ອາກາດແບບມື້ນີ້ແບບທັງຮ້ອນທັງແຫບ ເບິ່ງໄປພີ່ນ້ອງ. ເພິ່ນໄດ້ໃສ່ເສື້ອກັນແສງ UV ກັນແສງ UV ເພື່ອບໍ່ໃຫ້ມັນຮ້ອນແຮງໄປພີ່ນ້ອງ. ຮ້ອນອີ່ຫຼີເດ້ ແບບວ່າ ປາດໂທ້ ບ ບິ່ງຫຼັງໃໝ່ນີ້ງາມເນາະ ພໍ່ແມ່ພີ່ນ້ອງ. ອັນນີ້ຊິອັບລົງຊ່ອງສຳລອງ ພໍ່ແມ່ພີ່ນ້ອງ ຊ່ອງສຳລອງບ່າວນົງ ຊ່ອງບ່າວນົງໃບບຸນ ຊ່ອງສຳລອງ ບໍ່ແມ່ນຊ່ອງຫຼັກເນາະ. ຜົນງານກ່ອນແມ່ ສຸດຍອດເລີຍ ຜົນງານກ່ອນ. ໂອ້ ດິນເບິດຫາ ມັນຊິພໍບໍ່ນີ້ ເອົາມາຖົມໃຫ້. ຂຸດທາງໃໝ່ກໍ ເອົາຕົວນີ້ພ້ອມກໍໄດ້ເດີ ເອົາຕົວນີ້ກໍໄດ້ ເພາະວ່າເຮົາຖົມກໍບໍ່ຫຼາຍປານໃດ. ວ່າທີ່ຖົມພຽງຄານ ເອົາແຕ່ເມືອງຄານເລີຍ ເດ ມາອັບ ມາເບິ່ງ ອັນ ບ່າວ ເອີ້ນບ່າວບໍ່ໄດ້ ເພິ່ນໄດ້ເມຍແລ້ວ ເອີ້ນຜິດ ເອີ້ນຜິດຊີວິດປ່ຽນ ຕ້ອງເອີ້ນນ້ອງ ນ້ອງແຕງ ບ່າວແຕງນີ້ຕ້ອງເປັນຄືກັບບ່າວນົງນີ້ຊິເປັນໄດ້ ຍັງໂສດຢູ່ ຍັງໂສດຢູ່. ຄົນໄດ້ຄອບຄົວຕ້ອງເອີ້ນພໍ່ໃຫຍ່ໄດ້ບໍ່? ເວົ້າໄປ ເອີຍ ເອີ້ນພໍ່ໃຫຍ່ ບໍ່ຢາກເວົ້ານຳໂລດລາວວ່າ. ໂອ້ຍ ໄດ້ໝົດ ໄດ້ໝົດ ໄດ້ເບິດເນາະ. ຂໍກົດເອົາ ເອີ ບໍ່ແມ່ນງ່າຍເດີ ເຮັດອັນນີ້ ດຳກະດາດ. ອັນນີ້ແຫຼະເພິ່ນວ່າທຸລະກິດມືດ ທຸລະກິດມືດ ມັນດຳເນາະ ມືດແລ້ວ ຂາຍຖ່ານ ເຜົາຖ່ານ ຂາຍຖ່ານ ທຸລະກິດມືດ ທຸລະກິດມືດ. ຄັນປະໄວ້ດົນນີ້ແຕກເລີຍເດ້ເນາະ. ເອີ ຄັນເຫັນດຳໆ ແລ້ວຟ້າວມາໃສ່ເລີຍບໍ່? ຄັນເຫັນດິນດຳໆ ສະແດງວ່າມັນໄໝ້ແຮງເນາະ. ໂອ້ ປະດົນບໍ່ໄດ້ເດ້. ງະແຕກເພິ່ນວ່າ. ໃຜເຮັດອັນໃດອັນຂາວໆ? ຂ້ອຍ ເຮັດໄປໃສ? ເອົາ ເຮັດຕອນເຂົາຂຶ້ນເຮັດເຮືອນນີ້ເດ້. ອໍ ສະບາຍດີ. ສະບາຍດີ. ເພາະວ່າແຈ້ງ ໃຜມານັ້ນນະ ຖົມທີ່ນະຫັ້ນນະ. ລົງມາແລ້ວ ລົງມາພີ້ເດີ. ຢູ່ໃນບ້ານນັ້ນແຫຼະ. ແມ່ນໃຊ່ບໍ່? ເອົາ ບໍ່ແມ່ນໄຮ່ນາເຈົ້າຕິ? ບໍ່ ເຂົາປັກຫຼັກຢູ່ນີ້. ເຂົາວ່າຢູ່ໝ່ອງໄຮ່ນາແຫຼະ ບໍ່ແມ່ນຕິ? ບໍ່. ອັນໃດ? ນະ ໄປເບິ່ງໄດ້ຈັ່ງໃດວ່າເຂົາໄຖດິນເຈົ້າຂອງ. ອໍ ເອົາເອງ. ມັນມີແດນເດ້. ເອີ ອັນນັ້ນດິນຂ້ອຍຄິດວ່າຂອງບ້ານພໍ່. ບໍ່ແມ່ນ ຂອງພໍ່ຈະເບິດເດ້ ເຂດນີ້ ຍັງມີຄົນອື່ນນັ້ນເນາະ. ແບບວ່າຫ້ອງພໍດີກັບເຮັດເຮືອນເລີຍບໍ່? ໂອ້ ສະແດງເຂົາຂາຍ ຕັ້ງແຕ່ເຫິງແລ້ວ. ເອີ ແຕ່ກີ້ພຸ້ນ. ເອີ ແມ່ນດຽວນີ້ ສະແດງວ່າດິນເຂົາແຕ່ດົນແລ້ວ. ໂດຍ ເຂົາມາຖົມໄວ້ ເຂົາເລີຍເຂົາຊິເຮັດເຮືອນ. ເອີ. ຕໍ່ໄປພີ່ນ້ອງ ມື້ນີ້ກໍຊິສ່ຳນີ້ກ່ອນ ໂຈະໄວ້ພຽງເທົ່ານີ້ກ່ອນ ໄປພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍຊິໄດ້ອຳລາພາຈາກໃຫ້ພີ່ນ້ອງຈົບໄວ້ເທົ່ານີ້ກ່ອນເນາະ. ຕອນແລງ ຕອນຄ່ຳ ຕອນບ່າຍ 2 ໂມງເຄິ່ງພໍດີ ພໍ່ແມ່ພີ່ນ້ອງ 2 ໂມງເຄິ່ງພໍດີ. ຄຳວ່າຮ້ອນບໍ່ສຸດບ່ອນນັ້ນ ມື້ນີ້ກັບມື້ວານນີ້ສ່ຳກັນເລີຍ ຮ້ອນ ສ່ຳກັນເລີຍ ສ່ຳກັນ ຮ້ອນແຮງຫຼາຍ. ເອົ້າ ມື້ນີ້ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງລຸງປ້າ.